ສະບາຍດີທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງອີກສອງນ້ອງສານເດີ. ມື້ນີ້ມາພົບກັບນ້ອງສົມຈິດ ນ້ອງໂຊມີຫັ້ນ ເປັນເວລາອັນໃກ້ທີ່ຊິເສັງ ສອບເສັງນັກຮຽນສອງ ໃກ້ຊິເລື່ອນຊັ້ນແລ້ວເນາະທຸກຄົນເນາະ. ແລ້ວກໍຄືອາຈານພັກໃຫ້ຄົ້ນຄວ້າແມ່ນບໍ່? ເພິ່ນພັກຫຼືບໍ່ພັກບໍ່ແນ່ໃຈ ແຕ່ວ່າລົງທະບຽນສູນແລ້ວບໍ່ໄດ້ໄປໂຮງຮຽນລະ. ລະຄືມື້ອື່ນກໍຊິໄດ້ເອົາປຶ້ມໄປສົ່ງອາຈານຢູ່ໂຮງຮຽນລະທຸກຄົນນະ. ລະນ້ອງສົມຈິດຫັ້ນຕິດໝາກສູນ ຕິດໝາກສູນໜຶ່ງໜ່ວຍທຸກຄົນ ໜຶ່ງໂຕ ກໍຄືວິຊາວັນນະຄະດີ ເພາະວ່າໄດ້ຊື່ວິຊາເພິ່ນຫັ້ນນະ ລະກໍເລີຍວ່າຊິໄດ້ໄປເສັງຄືນວິຊາວັນນະຄະດີເນາະທຸກຄົນເນາະ. ລະກໍເລີຍວ່າຊິມາອ່ານປຶ້ມວິຊາວັນນະຄະດີ ເພາະວ່າຊິເສັງໃນພາຍອາທິດໜ້ານີ້ແລ້ວ ເສັງວິຊາວັນນະຄະດີລະ ເບິ່ງ ອາທິດໜ້ານີ້ເສັງ ເສັງແກ້ສູນລະ ອາທິດໜຶ່ງຫັ້ນລະເສັງອັນ ເສັງອັນໃດວະ ເສັງເລື່ອນຊັ້ນ. ວ່າແມ່ຕູ້ຄືເບິ່ງແຮງແທ້ ຮູ້ສຶກເປັນຕາຢ້ານເລີຍ. ແລ້ວກໍຄື ອັນງວດນີ້ຫັ້ນເສັງແກ້ສູນພາຍໃນອາທິດໜ້ານີ້ນະທຸກຄົນ. ລະອາທິດຫັ້ນຕ້ອງໄດ້ເສັງແກ້ສູນວັນນະຄະດີ ແຕ່ວ່າວິຊາວັນນະຄະດີຂອງນ້ອງສົມຈິດຫັ້ນ ມັນຊິຢູ່ອັນ ວັນສຸກ ວັນສຸກຂອງອາທິດໜ້າພຸ້ນນະ ຍັງດົນໆ ທຸກຄົນ ທີ່ກ່ອນທີ່ຊິໄດ້ເສັງ ຕິດສູນຢູ່ທີ່ໜຶ່ງໜ່ວຍເດີທຸກຄົນ. ແລ້ວກໍຊິໄປແກ້ສູນພາຍໃນອາທິດໜ້າເນາະ. ກ່ອນອື່ນທີ່ຊິພາທຸກຄົນມາເບິ່ງບົດຮຽນເນາະທຸກຄົນ ທີ່ກຸກກິກຮຽນຢູ່ໃນຊັ້ນ ມ.5 ມີຫຍັງແດ່ທຸກຄົນ. ລະນີ້ຄືວິຊາພູມສາດທຸກຄົນ ວິຊາພູມສາດທີ່ຮຽນຢູ່ຫ້ອງຊັ້ນ ມ.5 ເນາະທຸກຄົນເນາະ ກະຊິມີປະມານນີ້ເລີຍເນາະທຸກຄົນ. ວິຊາພູມສາດຊັ້ນ ມ.5 ອັນນີ້ແມ່ນໜັງສືຂອງ ສປປ ລາວເພິ່ນເນາະທຸກຄົນເນາະ. ດຽວມາເບິ່ງໃຫ້ເບິ່ງໃກ້ໆ. ນີ້ທຸກຄົນ ອັນນີ້ຈະເປັນວິຊາພູມສາດ ຈະຮຽນກ່ຽວກັບອັນແຜນທີ່ໃນໂລກເຮົາເນາະທຸກຄົນ. ບໍ່ຮູ້ວ່າພາສາໄທເພິ່ນຮ້ອງວ່າວິຊາຫຍັງແດ່. ຮຽນຢູ່ ມ.2 ນ້ອງສານນີ້ຊິຮຽນຢູ່ 10 ວິຊາ ຫຼືວ່າ 11 ລືມແລ້ວເວີຍ. ນີ້ກະຊິເປັນແນວນີ້ ບົດທີ 6 ເປີດຫົວເລື່ອງກະຊິມີປະມານນີ້ເລີຍ. ມັນຊິມີພາກທີ 1 ໜ່ວຍໂລກ ບົດທີ 1 ການໂຄຈອນຂອງໜ່ວຍໂລກ ຂໍ້ທີ 1 ໜ່ວຍໂລກໃນລະບົບສຸລິຍະຈັກກະວານ. ໂລກເປັນດາວເຄາະໜ່ວຍໜຶ່ງໃນຈຳນວນແປດໜ່ວຍຂອງລະບົບສຸລິຍະຈັກກະວານ. ຖ້ານັບຈາກດວງຕາເວັນ, ໜ່ວຍໂລກເປັນດາວເຄາະໜ່ວຍທີສາມ ຄືດາວພຸດ, ດາວສຸກ, ໂລກ, ດາວອັງຄານ, ດາວພະຫັດ, ດາວເສົາ. ນີ້ກະຊິເປັນປະມານນີ້ເລີຍທຸກຄົນ ວິຊາພູມສາດເນາະທຸກຄົນເນາະ. ລະອັນນີ້ກະຈະເປັນວິຊາພາສາລາວທຸກຄົນ ວິຊານີ້ທີ່ເຮົາຮຽນກ່ຽວກັບພາສາລາວເລີຍທຸກຄົນ. ອັນນີ້ນະເປັນພາສາລາວແທ້ໆນີ້ແຫຼະທຸກຄົນ ກ່ຽວກັບການຂຽນ, ການອ່ານ, ການຟັງ. ອັນນີ້ເປັນວິຊາພາສາລາວ ວິຊາພື້ນຖານຂອງຄົນລາວເຮົາເລີຍ. ມັນຊິເປັນປະມານວ່າພາກທີ 1 ການອ່ານ, ບົດທີ 1 ຄວາມຮູ້ພື້ນຖານກ່ຽວກັບການອ່ານ. ອັນນີ້ແມ່ນບົດການອ່ານ ແຕ່ລະບົດມັນຊິມີຫົວບົດບໍ່ຄືກັນ. ບໍ່ຮູ້ຄົນໄທເພິ່ນກໍເປັນຈັ່ງຊີ້ບໍ່ ທາງປະເທດໄທເພິ່ນ. ແລະ ອັນນີ້ເປັນບົດທີ 2 ວິທີເກັບກຳຂໍ້ມູນຈາກການອ່ານ. ອັນນີ້ນະ ມັນຊິລວມເນື້ອໃນຂອງອັນຂອງເຮົານຳໃຊ້ພື້ນຖານເລີຍຕິບໍນີ້. ເບິ່ງເດີ ເຮົາມາເບິ່ງອັນນີ້. ອັນນີ້ຈະເປັນວິຊາວິທະຍາສາດນະຄະທຸກຄົນ ກ່ຽວກັບວິທະຍາສາດເນາະ. ອີ່ຫຍັງທີ່ກ່ຽວກັບວິທະຍາສາດກະຊິມາລວມຢູ່ໃນປຶ້ມຫົວນີ້ທຸກຄົນ. ນີ້ ພາກທີ 1 ຄວາມຮູ້ພື້ນຖານກ່ຽວກັບວິທະຍາສາດ, ບົດທີ 1 ການສຶກສາກ່ຽວກັບວິທະຍາສາດ, ຂໍ້ທີ 1 ຄວາມໝາຍຂອງຊີວະວິທະຍາສາດ. ຄຳວ່າຊີວະວິທະຍາສາດມາຈາກພາສາ ອັນນີ້ກຸກກິກບໍ່ຄ່ອຍຮູ້ອອກສຽງ. ນີ້ ກິກຊິໄດ້ມາຮຽນວິຊານີ້ ກິກຊິໄດ້ເສັງຄືນວິຊານີ້. ແບບຮຽນ ເພິ່ນຊິຂຽນໃສ່ທາງເທິງນີ້ວ່າແບບຮຽນວັນນະຄະດີ ຊັ້ນມັດທະຍົມສຶກສາປີທີ 5 ເນາະທຸກຄົນເນາະ. ນີ້ຫົວບົດທາງໜ້າມັນກະຊິຂຽນວ່າແບບຮຽນວັນນະຄະດີ ຊັ້ນມັດທະຍົມສຶກສາປີທີ 5 ຮຽບຮຽງໂດຍ ບຸນລ້ອມ ສີບຸນເຮືອງ ສວຊ. ກວດກາໂດຍ ດຣ. ອ່ອນແກ້ວ. ອັນນີ້ ທາງໜ້ານີ້ຊິແມ່ນເປັນຜູ້ຮຽບຮຽງ ແລ້ວກະກວດກາເບິ່ງບົດທີ່ແຕ່ງມາ ທີ່ບອກພິມເຂົ້າໜ້າໂດຍ ອັນນີ້ໜ້າຈະແມ່ນທາງພິມ ແລະ ອັນນີ້ເພິ່ນຂຽນໃສ່ວ່າ ກະຊວງສຶກສາທິການ ແລະ ກິລາ ສະຖາບັນຄົ້ນຄວ້າວິທະຍາສາດສຶກສາ. ອັນນີ້ແມ່ນກະຊວງສຶກສາທິການ ແລະ ກິລາ ສະຖາບັນຄົ້ນຄວ້າວິທະຍາສາດ ຜະລິດໃນປີ 2023 ປີ 2025 ເນາະ. ນີ້ ອັນນີ້ແມ່ນວິຊາສຶກສາພົນລະເມືອງທຸກຄົນ ຊັ້ນ ມ.5 ເດ້ ຜະລິດໃນປີດຽວກັນໂຕນີ້. ອັນວິຊານີ້ເພິ່ນຊິສຶກສາກ່ຽວກັບຫຍັງຫຼາຍໆຢ່າງທຸກຄົນ ການດຳລົງຊີວິດຂອງຄົນເຮົາ ແລ້ວກະການຂຸດຄົ້ນອັນໃດສັກຢ່າງນີ້ແຫຼະທຸກຄົນ. ນີ້ ນີ້ ປະມານນີ້ເລີຍ. ນີ້ ຊິເປັນປະມານນີ້. ແລະ ອັນນີ້ຊິເປັນວິຊາຟີຊິກສາດ ຈະກ່ຽວກັບຫຍັງວະ ອັນນີ້ບໍ່ຄ່ອຍເຂົ້າໃຈປານໃດ. ດຽວໆ ນ້ອງຄຸກກີ້ເຮັດວິຊາຄະນິດສາດບໍ່ເຫັນຕົວນີ້. ອ້າວ ຄະນິດສາດເນາະ. ໂອ້ ບໍ່ເຫັນຄະນິດສາດທຸກຄົນ ບໍ່ເຫັນວິຊາຄະນິດສາດ. ນີ້ ອັນນີ້ລະແມ່ນວິຊາຟີຊິກ ກ່ຽວກັບການຄິດໄລ່ ການຄຳນວນໄລຍະທາງອັນໃດສັກຢ່າງນີ້ແຫຼະ ການຄຳນວນຕົວເລກປະມານນີ້. ເອີ ທຸກຄົນ ຄຸກກິກເຮັດປຶ້ມບໍ່ເຫັນວ່າຢູ່ນຳໝູ່ນ້ອງຄຸກກິກນີ້ແຫຼະ ມີວິຊາປະຫວັດສາດ ເລົ່າເລື່ອງກ່ຽວກັບອັນໃດສັກຢ່າງນີ້ ບໍ່ຄ່ອຍເຂົ້າໃຈ. ອັນມີປະຫວັດສາດ ແລ້ວກະອັນໃດສັກຢ່າງນີ້ເວີຍ ຢູ່ນຳຕາຈັກວິຊາບຸ ລືມລະ ບໍ່ໜຶ່ງກະສອງ ບໍ່ສອງກະສາມທຸກຄົນ. ນີ້ຊິມີປະມານນີ້ ຢູ່ນຳນ້ອງກຸກກິກ ສອງ ສີ່ ຫົກອັນ ຫົກຫົວ ຢູ່ນຳຕາສອງ ເປັນສີ່ ເປັນແປດ. ດຽວກິກຊິພາທຸກຄົນມາຈົດບົດຮຽນກັນ ເພາະວ່າດຽວກິກບໍ່ມີຫຍັງກ່າຍຕອນເຂົ້າຫ້ອງສອບ. ອັນນີ້ແມ່ນໜັງສືນັກຮຽນ ມ.5 ເດີທຸກຄົນ. ໜັງສືກິກ ກິກກໍເປັນຄົນໜຶ່ງທີ່ງົງໜັງສືຕົວເອງຄືກັນວ່າເປັນຫຍັງຕ້ອງຂຽນແນວນີ້. ອັນນີ້ແມ່ນບົດທີ 1 ຈະຂຽນໜັງສືເປັນແນວນີ້ ນີ້ ມື້ຕໍ່ມາໜັງສືຊິເປັນແນວນີ້ໄດ໋. ມື້ຕໍ່ມາອີກ ໜັງສືຊິບໍ່ຄືກັນອີກນີ້ ໜັງສືຊິເປັນແນວນີ້ ນີ້ ໜັງສືເປັນແນວນີ້. ມື້ຕໍ່ມາໜັງສືເປັນແນວນີ້ທຸກຄົນ. ບັດມື້ຕໍ່ມາອີກ ໜັງສືເປັນແນວນີ້ບັດນີ້ນະ ນີ້ ເຫັນໄໝ? ໜັງສືບໍ່ຄືກັນເລີຍຈັກໜ້າທຸກຄົນ. ນີ້ ຂຽນບໍ່ຄົບ. ມື້ນັ້ນກວດປຶ້ມ ມື້ນັ້ນອາຈານກວດປຶ້ມ ນ້ອງກຸກກິກໄດ້ມາກ 10 ມື້ນັ້ນບົດຮຽນຄົບ. ດຽວມື້ນີ້ຊິພາທຸກຄົນມາຈົດບົດຮຽນໃນວິຊາວັນນະຄະດີ. ອັນນີ້ຈະເປັນວິຊາເຄມີທຸກຄົນ. ເຄມີກະຊິເປັນປະມານນີ້ເລີຍ. ເຄມີນີ້ກະຊິເວົ້າກ່ຽວກັບອັນການປະສົມອັນໃດສັກຢ່າງນີ້ແຫຼະເນາະ ເຄມີ. ລະອັນນີ້ແມ່ນວິຊາວິທະຍາສາດ ປຶ້ມໆແໝ່ ມີປຶ້ມຊິຂຽນໃສ່ວ່ານາງພິມພັດສອນ ໂຮງຮຽນ ມສ ໜອງຊານ ຫ້ອງ 5/2 ວິຊາຊີວະສາດ. ລະຊິຂຽນລະຫັດໃສ່ນີ້ອີກ ຖ້າອາຈານກວດປຶ້ມຊິຂຽນໃສ່ວ່າລະຫັດເທົ່ານັ້ນເທົ່ານີ້. ນີ້ຕົວຢ່າງຕົວນີ້ ນ້ອງກຸກກິກລະຫັດ 15 ທຸກຄົນ ຊິຂຽນໃສ່ວ່າລະຫັດ 15 ເນາະ. ຊິເປັນຈັ່ງຊີ້ທຸກຄົນ ໂຮງຮຽນນ້ອງກຸກກິກນະ. ຖ້າເຮົາບໍ່ຂຽນຫ້ອງນີ້ ອາຈານຊິບໍ່ຮູ້ ເຮົາຕ້ອງຂຽນຫ້ອງໃສ່ນຳ ເພາະວ່າຫ້ອງໜຶ່ງຊິມີສາມຫ້ອງ ຊັ້ນໜຶ່ງ ແລ້ວກະຂຽນວິຊາໃສ່ນຳ ດຽວອາຈານຊິບໍ່ຮູ້. ອັນນີ້ແມ່ນປຶ້ມເສບ ອັນນີ້ນະ ປຶ້ມເສບທີ່ກິກເອົາໄວ້ໄປຂຽນໃນມື້ກວດກາ. ອັນນີ້ແມ່ນຕອນຢູ່ຫ້ອງ ມ.ໃດກໍວ່າ ມ.4 ທຸກຄົນ. ອັນນີ້ນະ ວິຊາເຄມີຕອນຢູ່ ມ.4 ໂອ້ ມີບົດຮຽນຫຼາຍອີກຮະ. ເຈົ້າຂຽນໜັງສືແນວໃດນີ້ ກຸກກິກ? ບົດທີ 6 ບົດທີ 6 ແລ້ວ ບົດທີ 19 ໂອ້ ຕາຍແລ້ວ ຂຽນໜັງສືບໍ່ຄົບ. ໄປນະ ດຽວກິກຈົດໜັງສືໃຫ້ພີ່ໆເບິ່ງ. ມາທຸກຄົນ ຕອນນີ້ຫັ້ນແມ່ນພາທຸກຄົນມາເຂົ້າສູ່ການເບິ່ງປຶ້ມແລ້ວເນາະທຸກຄົນ ປຶ້ມແບບຮຽນທຸກຄົນ. ອັນນີ້ນະ ກໍຄືກຸກກິກເຊົ່າປຶ້ມແບບຮຽນມາຢູ່ແປດຫົວທຸກຄົນ ລະຄິດວ່າຕົວເອງເຮັດປຶ້ມເສຍ ໄດ້ແຊັດໄປຫາໝູ່ຮຽບຮ້ອຍແລ້ວ ໝູ່ບອກວ່າຢູ່ນຳໝູ່ຫັ້ນສອງຫົວ ປະຫວັດສາດກັບເຄມີສາດທຸກຄົນ. ແລ້ວກໍຄື ປຶ້ມນີ້ຊື້ກະໄດ້ ເຊົ່າກະໄດ້ ແຕ່ວ່າຊື້ຢູ່ໂຮງຮຽນນັ້ນຊື້ບໍ່ໄດ້ ເພາະວ່າເພິ່ນຂຽນໃສ່ຂ້າງໆນີ້ວ່າ ຂຽນຊື່ວ່າ ແຈກຢາຍລ້າ ເພິ່ນບໍ່ໃຫ້ຂາຍ ແຕ່ວ່າອາຈານເພິ່ນເອົາມາໃຫ້ນັກຮຽນເຊົ່າເນາະທຸກຄົນເນາະ. ມັນຊິເປັນຈັ່ງຊີ້ ເຊົ່າກະບໍ່ແພງດອກທຸກຄົນ ຫົວໜຶ່ງ 2,000 ກີບທຸກຄົນ. ລະ ຖ້າແບບວ່າ ຖ້າເຮົາເຊົ່າມາແລ້ວ ເຮົາເຮັດປຶ້ມອາຈານຈີກຂາດ ຫຼືວ່າເສຍ ເຮົາຊິໄດ້ ຈີກຂາດນີ້ບໍ່ເປັນຫຍັງດອກ ມີແຕ່ວ່າເສຍ ເສຍນີ້ຊິໄດ້ເສຍເງິນຢູ່ທີ່ 25,000 ກີບຕໍ່ໜຶ່ງຫົວເນາະທຸກຄົນ. ສ່ວນກິກເຊົ່າມາໃນປີນີ້ ກິກເຊົ່າມາຢູ່ແປດຫົວເນາະ ຊິຖືກຢູ່ ສອງ ສີ່ ຫົກ ແປດ 12 14 16 ຊິຖືກຢູ່ 16,000 ກີບທຸກຄົນລະ. ແລ້ວເຮົາກໍໄດ້ຈ່າຍໃຫ້ອາຈານ ແລ້ວກະຊິກິກອອກເງິນກັບໝູ່ເຊົ່າປຶ້ມນຳກັນເນາະທຸກຄົນເນາະ. ແລ້ວກະ ແຕ່ຊິຂຽນຫຍັງຄົ້ນຄວ້າທຸກຄົນ. ບັດນີ້ຫັ້ນ ກິກຊິມາ ໂຕຫຼັກໆເລີຍ ກິກຊິມາຄົ້ນຄວ້າວິຊາວັນນະຄະດີ ເພາະວ່າຄລິບໜ້າກິກຊິໄດ້ເສັງວິຊາວັນນະຄະດີເນາະທຸກຄົນນະ. ລະດຽວມື້ຕໍ່ໄປລະຈຶ່ງຊິໄດ້ອັນ ເອົາໄປໃຫ້ອາຈານ ເອົາປຶ້ມແບບຮຽນນີ້ໄປໃຫ້ກັບອາຈານເຮົາຄົ້ນຄວ້າແລ້ວ ລະອາຈານກຳນົດສົ່ງໃຫ້ແມ່ນມື້ວັນທີ 13 ເນາະທຸກຄົນ. ຖ້າວ່າກາຍມື້ວັນທີ 13 ອາຈານຊິປັບໃໝ ຫຼືວ່າບໍ່ເອົາປຶ້ມໄປສົ່ງອາຈານເລີຍ ກະຊິຖືກປັບຄືກັນເນາະທຸກຄົນເນາະ ຊິຖືກປະຈານພ້ອມ. ນີ້ລະກະຄືດຽວກິກຊິມາຂຽນວິຊາວັນນະຄະດີເນາະ. ວິຊາວັນນະຄະດີນີ້ຊິເລົ່າເລື່ອງເຖິງບົດຕົວລະຄອນ ເບິ່ງ ກິກຊິອ່ານຄຳແນະ ຄຳນຳອັນໃດສັກຢ່າງນີ້ແຫຼະ ຄຳນຳເພິ່ນຂຽນໃສ່ ແຕ່ກິກຊິມາອ່ານວ່າມັນກ່ຽວກັບຫຍັງ. ປຶ້ມແບບຮຽນວັນນະຄະດີຊັ້ນມັດທະຍົມສຶກສາປີທີ 5 ນີ້ໄດ້ຮຽບຮຽງຂຶ້ນຕາມຫຼັກສູດໃໝ່ ເຊິ່ງກະຊວງສຶກສາທິການໄດ້ຮັບຮອງ ແລະ ອະນຸຍາດນຳໃຊ້. ການຄົ້ນຄວ້າ ແລະ ຮຽບຮຽງປຶ້ມແບບຮຽນວັນນະຄະດີຊັ້ນມັດທະຍົມສຶກສາເຫຼັ້ມນີ້ ຄະນະຮຽບຮຽງໄດ້ອີງໃສ່ເອກະສານທັງພາຍໃນ ແລະ ຕ່າງປະເທດ ໂດຍໄດ້ຮັບການຮ່ວມມືຈາກນັກວິຊາການຫຼາຍພາກສ່ວນ. ໂຄງສ້າງປຶ້ມແບບຮຽນວັນນະຄະດີຊັ້ນມັດທະຍົມສຶກສາປີທີ 5 ປະກອບດ້ວຍ ອັນນີ້ຂະເຈົ້າຈັກພາກ ອັນນີ້ ໂອ້ຍ ຕາຍແລ້ວ ຈັກພາກລະເບິ່ງກ່ອນ ນັບກ່ອນ ໜຶ່ງ ສອງ ສາມ ສີ່ ຫ້າ ຫ້າບະ ຫ້າ ມີຫ້າເນາະ. ປີທີ 5 ປະກອບດ້ວຍຫ້າພາກສ່ວນ ຄື ພາກສ່ວນໜຶ່ງ ວັນນະຄະດີພື້ນເມືອງລາວ ປະເພດຄຳຮ້ອຍແກ້ວ ວັນນະຄະດີ ບໍ່ແມ່ນ ພາກທີສອງ ວັນນະຄະດີພື້ນເມືອງລາວ ປະເພດຄຳຮ້ອຍກອງ, ພາກທີສາມ ວັນນະຄະດີຕ່າງປະເທດ, ພາກທີສີ່ ມີຫ້າ ມີສີ່ ມີຫ້ານີ້ແຫຼະ ມີສີ່ພາກ ພາກທິດສະດີວັນນະຄະດີ ແລະ ກົກເຄົ້າວັນນະຄະດີ. ຄືວັນນະຄະດີນີ້ຊິເລົ່າປະມານນີ້ເລີຍທຸກຄົນ ປະເພດແບບຄຳຮ້ອຍແກ້ວ ຄຳຮ້ອຍກອງ ເວົ້າເຖິງຕົວລະຄອນອັນໃດສັກຢ່າງນີ້ແຫຼະ. ວັນນະຄະດີພື້ນເມືອງລາວ ປະເພດຄຳຮ້ອຍແກ້ວ ແລະ ຄຳຮ້ອຍກອງ ນັກຮຽນຈະໄດ້ຮຽນກ່ຽວກັບເທບນິຍາຍ ພື້ນສືບ, ນິທານອັດສະຈັນ, ນິທານກວນຫົວ, ນິທານສັດ, ຄຳໂສກ, ຄຳອອມ ຄຳໂອມ ຕາຍ ຄົນລາວແທ້ໆ ອ່ານຜິດ ຄຳໂອມ, ຄຳສຸພາສິດ ແລະ ຄຳຜະຍາ. ວັນນະຄະດີຕ່າງປະເທດ ນັກຮຽນຈະໄດ້ຮຽນກ່ຽວກັບວັນນະຄະດີຫວຽດນາມ. ເອີ ທຸກຄົນ ຕົວນີ້ຕ້ອງອອກແນ່ນອນ ວ່າແຕ່ລະພາກຮຽນກ່ຽວກັບຫຍັງແດ່ເນາະທຸກຄົນເນາະ. ແລ້ວກະບົດໜຶ່ງ ອັນໃນປຶ້ມຫົວໜຶ່ງຊິມີຈັກພາກ ແຕ່ລະປີເພິ່ນມັກຊິເອົາອອກເດ້ ເພາະວ່າໃຫ້ນັກຮຽນຈື່ ແລະ ອີກຢ່າງກໍຄືແບບ ນັກຮຽນທີ່ຊິຕັ້ງໃຈຮຽນ ເຮົາຊິໄດ້ຮູ້ນະທຸກຄົນເນາະ ເພາະວ່າເຂົາເຈົ້າຈົດໜັງສືຈັ່ງຊີ້ນະ. ມາອ່ານຕໍ່ກັນຕໍ່ ວັນນະຄະດີໄທ. ໂອ້ ມີວັນນະຄະດີໄທນຳທຸກຄົນ ພາກທີສອງເດີເນາະ. ຟັງບຸກກີອ່ານດີໆເດີ ພາກທີສອງເດີ. ວັນນະຄະດີຕ່າງປະເທດ ນັກຮຽນຈະໄດ້ຮຽນກ່ຽວກັບວັນນະຄະດີຫວຽດນາມ, ວັນນະຄະດີໄທ. ໂອ້ ດຽວກິກໄປອ່ານເບິ່ງວັນນະຄະດີ ອ່ານຢູ່ໃນພາກທີສອງ ມັນມີວັນນະຄະດີໄທນຳ ແລ້ວກະວັນນະຄະດີອິນເດຍບູຮານ ແລະ ວັນນະຄະດີເກຣັສບູຮານ ອັນໃດສັກຢ່າງນີ້ແຫຼະ ບໍ່ແມ່ນນະ ເກຣັສ ອັນໃດສັກຢ່າງນີ້ແຫຼະ ບູຮານ. ສ່ວນທິດສະດີ ນັກຮຽນຈະໄດ້ຮຽນກ່ຽວກັບຄວາມໝາຍ ແລະ ກົກເຄົ້າວັນນະຄະດີ. ນອກຈາກນີ້ແລ້ວ ຍັງໄດ້ສ້າງແຜນວາດສະຫຼຸບເນື້ອໃນບົດຮຽນ ເພື່ອຊ່ວຍຄວາມຈື່ຈຳໃຫ້ແກ່ຜູ້ຮຽນອີກດ້ວຍ. ອັນຕໍ່ າມາດຮຽບຮຽງປຶ້ມແບບຮຽນວັນນະຄະດີຂອງສະຖາບັນຄົ້ນຄວ້າວິທະຍາສາດການສຶກສາ, ຫວັງຢ່າງຍິ່ງວ່າເນື້ອໃນທີ່ປັບປຸງ ແລະ ຮຽບຮຽງໄວ້ໃນແບບຮຽນວັນນະຄະດີເຫຼັ້ມນີ້ ຄົງຈະໃຫ້ຄວາມກະຈ່າງແຈ້ງແກ່ຜູ້ຮຽນເປັນສ່ວນຫຼາຍ, ແຕ່ຖ້າຫາກວ່າຍັງມີບ່ອນໃດບໍ່ຖືກຕ້ອງ, ບໍ່ຊັດເຈນ, ຢາກປະກອບສ່ວນໃນການແກ້ໄຂ, ຂໍໃຫ້ທ່ານຜູ້ຊົມໄດ້ກະລຸນາສົ່ງຂໍ້ຄວາມເຫັນ ແລະ ຄຳຕິຊົມໄປຍັງສະຖາບັນຄົ້ນຄວ້າວິທະຍາສາດການສຶກສາ ເພື່ອຈະໄດ້ນຳໃຊ້ພິຈາລະນາປັບປຸງໃຫ້ດີຂຶ້ນໃນການຈັດພິມຄັ້ງຕໍ່ໄປ. ສະຖາບັນຄົ້ນຄວ້າວິທະຍາສາດການສຶກສາ. ອໍ ຄ້າຍໆຄືແບບວ່າເພິ່ນປັບປຸງນຳປຶ້ມໃນທຸກປີຊີ້ບໍ? ໃນທຸກໆປີ ຫຼືວ່າແຕ່ລະປະມານ 2 ປີ 3 ປີ 4 ປີນີ້ ປັບປຸງເທື່ອໜຶ່ງຊີ້ບໍ? ເດ້ ອຸ້ຍ ມີສີ່ທຸກຄົນ. ດຽວໆໆ ດຽວຊິອ່ານອັນນີ້ເດີ. ສາລະບານ ພາກທີ 1 ວັນນະຄະດີພື້ນເມືອງລາວ ບອດສຸທຳ ຮ້ອຍແກ້ວ. ພາກທີ 1 ຊິມີຢູ່ຫ້າບົດ. ບົດທີ 1 ເທບນິຍາຍ, ບົດທີ 2 ປືນສູບ, ບົດທີ 3 ນິທານສັດອັດສະຈັນ, ບົດທີ 4 ນິທານຊວນຫົວ, ບົດທີ 5 ນິທານສັດ. ພາກທີ 2 ເດີ ບາດນີ້ພາກທີ 2 ມີຢູ່ສີ່ບົດເນາະທຸກຄົນເນາະ. ພາກທີ 2 ວັນນະຄະດີພື້ນເມືອງລາວ ປະກອບຄຳຮ້ອຍກອງ, ບົດທີ 6 ຄຳໂສກ, ບົດທີ 7 ຄຳໂອມ, ບົດທີ 8 ຄຳສຸພາສິດ, ບົດທີ 9 ຄຳຜະຫຍາ. ຄືເວົ້າງ່າຍໆເລີຍກໍຄືມັນເປັນແບບວ່າ ບໍ່ຮູ້ວ່າປຶ້ມທາງໄທເພິ່ນກໍເປັນຈັ່ງຊີ້ບໍ່ທຸກຄົນ. ດຽວໜ້າຊິໄດ້ລອງໄປເຄາະປຶ້ມເພິ່ນມາ ໄປສຶກສາເບິ່ງ ແລ້ວມາເບິ່ງພາກທີ 3 ກັນທຸກຄົນ. ພາກທີ 3 ນີ້ຊິມີຢູ່ສີ່ບົດດ້ວຍກັນເນາະ. ພາກທີ 3 ນີ້ຊິເວົ້າເຖິງວັນນະຄະດີຕ່າງປະເທດ, ບົດທີ 10 ວັນນະຄະດີຫວຽດນາມ, ບົດທີ 11 ຈະເປັນວັນນະຄະດີໄທ, ບົດທີ 12 ວັນນະຄະດີອິນເດຍບູຮານ, ບົດທີ 13 ວັນນະຄະດີກຣີກບູຮານ ຫຼືສັກຢ່າງນີ້ເລີຍ ບໍ່ຮູ້ອ່ານປານໃດ. ພາກທີ 4 ທຸກຄົນ ບາດນີ້ມີຢູ່ໜຶ່ງບົດທຸກຄົນ, ທິດສະດີວັນນະຄະດີ ແລະ ກົກເຄົ້າວັນນະຄະດີ, ບົດທີ 14 ຄວາມໝາຍ ແລະ ກົກເຄົ້າວັນນະຄະດີ. ບົດທີ 14 ນີ້ຊິລວມຄວາມໝາຍຢູ່ໃນກົກເຄົ້າວັນນະຄະດີ. ທຸກຄົນ ແຕ່ວ່າອັນປຶ້ມວັນນະຄະດີນີ້ຊິເປັນວິຊາໜຶ່ງທີ່ຫຼາຍກວ່າໝູ່ເລີຍກໍວ່າໄດ້, ກັບວິຊາວິທະຍາສາດນີ້ຊິຫຼາຍກວ່າໝູ່ເລີຍ. ດຽວຈິກຊິພາໄປເບິ່ງໃນບົດທີ 11 ເນາະ, ວັນນະຄະດີໄທ. ຢາກຮູ້ຄືກັນວ່າເພິ່ນເລົ່າກ່ຽວກັບຫຍັງ ຢູ່ໜ້າທີ 169. ນີ້ວັນນະຄະດີໄທ. ດຽວອ່ານຜິດກໍຂໍໂທດຂໍອະໄພນຳເດີພີ່ໆ FC. ດຽວຊິມາລອງອ່ານນຳກັນນະ. ດຽວຈັກໜ້ອຍຈິກຊິເຈັບຫູເນາະ. ບາງຈຸດກ່ຽວກັບປະເທດໄທ ເດີ ບາງຈຸດກ່ຽວກັບປະເທດໄທ. ເອົາຄຳສັບງ່າຍໆນີ້ເລີຍເນາະທຸກຄົນ, ເອົາຫົວເລື່ອງນີ້ເລີຍມາອ່ານວ່າຊິຕົງບໍ່ທຸກຄົນ, ບອກຈິກເດີ. ລາຊະອານາຈັກໄທເປັນປະເທດໃກ້ຄຽງກັບປະເທດລາວ ແລະ ມີຄວາມສຳພັນຮ່ວມກັນມາແຕ່ບູຮານນະການ. ປະຊາຊົນລາວໄທມີພາສາ ແລະ ຮີດຄອງປະເພນີ ຂະໜົບທຳນຽມ ຕະຫຼອດຮອດການນັບຖືສາສະໜາກໍຄ້າຍຄືກັນ. ຍ້ອນແນວນັ້ນ ການໄປມາຫາສູ່ກັນ ແລະ ການຕິດຕໍ່ພົວພັນ ແລກປ່ຽນສິ່ງຂອງ, ການໂອ້ລົມສົນທະນາຕ່າງໆ ລະຫວ່າງຄົນລາວຫາຄົນໄທ ຈຶ່ງມີຂໍ້ສະດວກຫຼາຍທີ່ສຸດ, ເຊິ່ງບໍ່ຈຳເປັນຕ້ອງມີນາຍພາສາ ຍ້ອນມີ ຂໍໂທດທຸກຄົນ ອ່ານຜິດ, ຍ້ອນມີວັດທະນະທຳຮີດຄອງປະເພນີທີ່ຄ້າຍຄືກັນ. ວັນນະຄະດີລາວ ແລະ ໄທຈຶ່ງມີຫຼາຍອັນທີ່ຄ້າຍຄືກັນ, ໂດຍສະເພາະວັນນະຄະດີສະໄໝບູຮານ, ເຊິ່ງສ່ວນຫຼາຍມີເຄົ້າໂຄງທີ່ຄ້າຍຄືກັນ. ຈົນບາງຄັ້ງກໍບໍ່ຮູ້ຊັດເຈນໄດ້ວ່າເລື່ອງເຫຼົ່ານີ້ແມ່ນຂອງລາວ ຫຼື ຂອງໄທ ຖ້າບໍ່ມີການສຶກສາຄົ້ນຄວ້າຢ່າງຄັກແນ່. ປະມານນີ້ທຸກຄົນ ເພິ່ນໄດ້ເລົ່າກ່ຽວກັບວ່າປະເທດໄທກັບປະເທດລາວຢູ່ໃກ້ກັນ ແລ້ວກະໃຊ້ພາສາຄ້າຍໆຄືກັນເນາະທຸກຄົນ. ແລ້ວກະມີເຫັນຄົນໄທສ່ວນຫຼາຍເພິ່ນມັກຊິຖາມວ່າ ຄົນລາວເປັນຫຍັງຄືຮູ້ພາສາໄທເປັນນຳ ແບບຄົນລາວໄດ້ຮຽນພາສາໄທນຳວ່າຊີ້ນະ. ບໍ່ແມ່ນທຸກຄົນ, ຢູ່ໃນໂຮງຮຽນ ສປປ ລາວ ຊິບໍ່ມີພາສາໄທ, ແຕ່ວ່າເດັກນ້ອຍລາວຊິເວົ້າໄທໄດ້ ຍ້ອນວ່າແບບເປັນນຳເຂົາເຈົ້າ ມັນເວົ້າງ່າຍນະທຸກຄົນ ເພາະວ່າເປັນພາສາທີ່ຄ້າຍໆຄືກັນຫັ້ນນະທຸກຄົນ. ກຸກກິກເອງກໍບໍ່ໄດ້ຮຽນພາສາໄທເລີຍທຸກຄົນ, ແຕ່ວ່າຕອນມີຈຸດພີກຕອນໜຶ່ງກໍຄືຈຸດໄປຕິດກັບເອື້ອຍຕຸກເນາະ, ເອື້ອຍຕຸກພໍ່ຈະເປັນຄົນໄທແມ່ນບໍ່ລະ, ລາວຊິໄດ້ໄປຢູ່ໄທຕອນນັ້ນຫັ້ນນະ ລະລາວເວົ້າໄທ ລະບາດນີ້ກໍຮຽນມາຈາກເອື້ອຍຕຸກຫັ້ນ ເວົ້າໄທຈາກຕຸກຕາຫັ້ນແຫຼະທຸກຄົນ. ລະຫຼິ້ນກາຕູນນຳກັນກໍເວົ້າພາສາໄທ ເວົ້ານີ້ນັ້ນນຳກັນ. ລະກະອີກຢ່າງຄົນລາວເຮົາກໍນິຍົມເບິ່ງໜັງໄທຫັ້ນນະທຸກຄົນ ເພາະວ່າເຂົ້າໃຈງ່າຍເນາະທຸກຄົນເນາະ, ບໍ່ໄດ້ໃຊ້ຫຍັງແປເລີຍ, ຄ້າຍໆຄືກັບປະເທດລາວນີ້ແຫຼະ. ລະກະເລີຍວ່າເຂົ້າໃຈໄດ້ງ່າຍເນາະທຸກຄົນເນາະ, ລະກະເລີຍເວົ້າໄທໄດ້. ລະກະພາສາໄທບາງໂຕນີ້ກໍຊິຄ້າຍຄືພາສາລາວເລີຍ ລະກະເຮັດໃຫ້ການຂຽນກະງ່າຍອີກທຸກຄົນ, ແຕ່ວ່າບາງໂຕນີ້ກະຂຽນບໍ່ເປັນ. ຂຽນນີ້ຂຽນບໍ່ເປັນທຸກຄົນ, ແຕ່ວ່າພິມຂໍ້ຄວາມນີ້ພິມເປັນໄທໄດ້ເນາະທຸກຄົນເນາະ. ນີ້ແຫຼະທຸກຄົນ ຢູ່ທີ່ ສປປ ລາວ ບົດທີ 11 ວັນນະຄະດີໄທ ກະຊິລວມໆຢູ່ໃນວັນນະຄະດີ ສປປ ລາວເນາະທຸກຄົນເນາະ. ຫຼືວ່າເຮົາຊິອ່ານຕໍ່ບໍ່ວະ ເພື່ອຄວາມຮູ້ວະ? ວັນນະຄະດີໄທສະໄໝສຸໂຂໄທ. ໂອ້ ມາຟັງໂຕນີ້ກັນ. ວັນນະຄະດີໄທສະໄໝສຸໂຂໄທ. ມາ ມາ ມາ. ຖ້າຄິດອ່ານຜິດ ຫຼືວ່າແນວໃດ ຂໍ້ມູນບໍ່ຕົງກັນ ກະຂໍໂທດຂໍອະໄພນຳເດີ ພີ່ໆ FC. ບາງໂຕຄິດອ່ານໄວ ຄິດກະອ່ານຜິດນຳ. ມາ ເລີ່ມ. ຍາກຂຶ້ນເລີຍ. ເລີ່ມຕັ້ງແຕ່ສ້າງອານາຈັກສຸໂຂໄທ ຈົນເຖິງກຸງສຸໂຂໄທ ເສຍອິດສະຫຼະພາບໃຫ້ແກ່ກຸງສີອະຍຸດທະຍາເປັນເວລາ 120 ປີ. ໃນໄລຍະລັດຊະການຂຸນລາມວະ ຂຸນລາມ ເບິ່ງ ອໍ ຫຼໍ່ເວີຍ ຂຸນລາມ ອັນໃດສັກຢ່າງນີ້ເວີຍ ຄຳແຫງມະຫາລາດ ຈົນເຖິງສະໄໝລັດຊະການພະຍາລິໄທ ຫຼື ພະມະຫາທຳມະລາຊາທີໜຶ່ງ. ໂອ້ ທຸກຄົນ ຮູ້ສຶກວ່າແບບມັນໄດ້ຂອດລີ້ນໄປນຳຫັ້ນນະທຸກຄົນ, ແບບມັນມີຫໍຫຼໍ່ ຫໍຫຼໍ່ ແລ້ວມັນມີໂຕອັນໜຶ່ງສັບໆໆໆກັນ. ກຸກກິກກໍເປັນຄົນໜຶ່ງທີ່ອ່ານບໍ່ຄ່ອຍເກັ່ງຫັ້ນທຸກຄົນ. ອານາຈັກສຸໂຂໄທໃນສະໄໝນີ້ມີພະມະຫາກະສັດປົກຄອງຫຼາຍພະອົງ, ແຕ່ຄົງມີຊື່ສຽງໂດ່ງດັງກວ່າໝູ່ແມ່ນຂຸນລາມຄຳແຫງມະຫາລາດ, ເຊິ່ງໄດ້ຊົງປະດິດອັກສອນໄທແບບໃໝ່ຂຶ້ນເມື່ອ ພ.ສ. 1826. ໃນສະໄໝນີ້ຖືວ່າໂຂໄທມີຄວາມສະຫງົບສຸກ ແລະ ມີອຸດົມສົມບູນດ້ວຍສິລະປະວັນນະຄະດີ, ປະຊາຊົນມີອິດສະຫຼະເສລີ, ມີຂະໜົມ ໂອ້ຍ ຂະໜົບທຳນຽມປະເພນີອັນດີງາມ ແລະ ພຸດທະສາສະໜາຈະເລີນຮຸ່ງເຮືອງ. ວັນນະຄະດີສະໄໝສຸໂຂໄທມີທີ່ສຳຄັນມີຢູ່ສີ່ເລື່ອງຄື ສີລາຈາລຶກຫຼັກທີໜຶ່ງ, ຈາລຶກສຸໂຂໄທຂອງຂຸນລາມຄຳແຫງມະຫາລາດ, ສຸພາສິດພະຫວງວະ ແມ່ນບໍ່? ໂອ້ ຕາຍແລ້ວ ຢ່າດຣາມາເດີ ພີ່ໆ FC ໂຕນີ້ມັນຍາກນະທຸກຄົນ ຫຼື ບັນຍັດພະຫຼວງເຕພູມິກະຖາ ຫຼື ໄຕພູມະຫຼວງນາຍ ນາງນົບພະມາດ ຫຼື ຕຳລັບທ້າວສີຈຸລາລັກ. ລັກສະນະທົ່ວໄປຂອງວັນນະຄະດີສະໄໝສຸໂຂໄທມີດັ່ງນີ້. ສ່ວນຫຼາຍແຕ່ງເປັນຄຳຮ້ອຍແກ້ວ ເຊັ່ນ ສີລາຈາລຶກຂຸນລາມ, ຄຳແຫຼງມະຫາລາດ ເປັນຕົ້ນ. ພາສາທີ່ໃຊ້ໃນວັນນະຄະດີສະໄໝສຸໂຂໄທເປັນພາສາຄຳຮ້ອຍແກ້ວ. ວັນນະຄະດີສຸໂຂໄທສ່ວນຫຼາຍເປັນວັນນະຄະດີຄຳສອນ. ລັກສະນະວັນນະຄະດີຄຳສອນຂອງສຸໂຂໄທນັ້ນອາດສະຫຼຸບໄດ້ເປັນສອງລັກສະນະຄື ເປັນຄຳສອນຕາມແນວພຸດທະສາສະໜາ ແລະ ຕາມແນວຄິດແບບຄົນໄທບູຮານອີກຢ່າງໜຶ່ງ. ອໍ ປະມານນີ້. ຫຼືວ່າໃຫ້ກິກອ່ານໃໝ່ບໍ່ທຸກຄົນ? ທຸກຄົນບໍ່ເຂົ້າໃຈບໍ່ວ່າກິກອ່ານບາດແລກມັນເກະໆກະໆ ມັນເປັນແນວໃດວະ? ໂອ້ ຕາຍແລ້ວ ທຸກຄົນຢ່າດຣາມາໄປກິກເດີທຸກຄົນ. ອັນນີ້ມັນມີຮູບນຳ ຮູບໃນເລື່ອງນາງນົບພະມາດ ແລ້ວກະຮູບໃນເລື່ອງໄຕພູມພະຫຼວງ ພະຫຼວງ ພະຫຍັງສັກຢ່າງນີ້ແຫຼະ. ນີ້ທຸກຄົນ ເປັນປະມານນີ້ເລີຍທຸກຄົນ ມີຮູບມີຫຍັງພ້ອມ. ອັນນີ້ຊິເປັນຮູບໃນເລື່ອງນາງນົບພະມາດ ແລະ ອັນນີ້ຊິເປັນຮູບໃນຫຼວງເພິ່ນແມ່ນບໍ່? ແມ່ນບໍ່ວະ? ຮູບພະຫຼວງ ອັນໃດສັກຢ່າງນີ້ແຫຼະທຸກຄົນ. ໂອ້ ໃນປຶ້ມທີ່ ສປປ ລາວ ເພິ່ນກະເວົ້າເຖິງປະເທດໄທຄືກັນເນາະທຸກຄົນເນາະ. ດຽວກຸກກິກຂໍໂຕໄປຮຽນຕໍ່ກ່ອນເດີທຸກຄົນ. ດຽວຊິຄົ້ນຄວ້າອີກສັກປະມານ 30 ນາທີ ກະຊິໄປພັກຜ່ອນລະທຸກຄົນ ເພາະວ່າຮຽນດົນບໍ່ໄດ້ ດຽວຊິໄດ້ຫຼາຍ. ເຮໆ ຢອກຫຼິ້ນ ຢອກຫຼິ້ນແນ່ໆ. ມື້ແລງກະຮຽນອີກທຸກຄົນ ແຕ່ວ່າທຸກຄົນຢ່າດຣາມາເດີ ໃນຄລິບນີ້ຖ້າກິກອ່ານໜັງສືຜິດພາດໄປກໍຂໍໂທດນຳ ເພາະວ່າກຸກກິກຫັ້ນປາກໄວ ໄວກວ່າໂຕໜັງສື ເລີຍເຮັດໃຫ້ຜິດພາດເນາະທຸກຄົນເນາະ. ດຽວຄລິບວິດີໂອນີ້ນ້ອງກຸກກິກໄປກ່ອນເດີທຸກຄົນ ເຈີກັນໃນຄລິບວິດີໂອໜ້າ. ຢ່າລືມຕິດຕາມຊົມເບິ່ງ ກຸກກິກຊິເປັນສາວ ມ.6 ແລ້ວເດີ ບໍ່ໄດ້ເປັນສາວ ມ.5 ເດີຈ້າ. ຊິໄດ້ໃສ່ປ້າຍແດງຄືເກົ່າ ແຕ່ໄປປ່ຽນເລກເນາະທຸກຄົນເນາະ. ດຽວຄລິບນີ້ໄປກ່ອນທຸກຄົນ ໄວ້ເຈີກັນໃນຄລິບວິດີໂອໜ້າເດີ ບາຍບາຍ.